ຄັນຂ້ອຍແບບແຂງແຮງແດ່ກໍບາງເທື່ອຂ້ອຍກໍຊິໜີຫັ້ນນະ ປີໜ້າຢູ່ດີມີແຮງ. ໜີໄປໃສອີກ? ໂອ້ ໜີໄປພຸ້ນແລ້ວ ໄປເມືອງໄທພຸ້ນແລ້ວ. ຍັງຊິໄປຢູ່ບໍ່? ໄປຫາລ້າງຖ້ວຍລ້າງບ່ວງ ໄດ້ຢູ່ ໄດ້ ຂ້ອຍນະໄດ້ຢູ່ໄດ໋ ໄປເຮັດງານບອກງານບ້ານ. ລູກເຕົ້າຜູ້ນ້ອຍເດ້ຊະ? ອັນນັ້ນນີ້ປີນີ້ຍັງເປັນຫ່ວງເຂົາຢູ່ປີນີ້ນັ້ນ. ຢ່າມັນອົດເອົາແຫຼະໄປ. ຍັງປະບໍ່ໄດ້ປີນີ້ຕິ? ປີນີ້ຍັງປະບໍ່ໄດ້. ຊິໄປໄດ້ໃນໃຈຫັ້ນນະ ໃຫ້ໃຜເບິ່ງກໍເບິ່ງໃນນີ້ຫັ້ນນະ ໃນເຮືອນຫັ້ນນະ ໃຫ້ເຂົາເບິ່ງ. ແລ້ວກໍເອົາເງິນໃຫ້ເຂົາ ຄິດແນວນີ້. ຈ້າງເຂົາ. ແມ່ນ. ເພິ່ນໃຫ້ກັອບປີ້ເອກະສານບໍ່? ແມ່ນ ເຮັດການຫຍັງອັນນີ້ບໍ່ຈັກຄືກັນ. ເຮັດແບບໃດເດ້ວ່າ ເຂົາ ແບບເຂົາຕົກ ອັນ ຢາກໄດ້ແບບນີ້ຫັ້ນນະ. ມື້ນີ້ແຫຼະຈະໄປເຊັນວ່າຊັ້ນ. ນີ້ໆ ແບບນີ້ນະ ນີ້ ຫັ້ນ ແບບນີ້ນະ ເທນີ້. ແບບໃດນີ້ບໍ່ຈັກຄືກັນ. ໄປເຮັດໂຮງງານນີ້ແບບນີ້ເນາະ ໄປເຮັດໄປຈັກບໍ່ຮູ້ກັນໄດ໋. ນາງອຸດສາ ໄຊຍະລະ. ລອງເບິ່ງຫັ້ນນະ ລອງເບິ່ງວ່າຊິເຮັດແບບໃດຫັ້ນນະ ລອງເບິ່ງໄປເຮັດການແບບໃດ. ຕົວນີ້ບໍ່ ໃບສະໝັກເພິ່ນນະ? ອັນນີ້ແຫຼະ ນີ້ໆ ໃຫ້ຂຽນໃສ່ໃນນີ້ ນີ້. ຈັກໜ່ອຍມັນກໍມາດອກ. ນີ້ໆ ນີ້ບໍ່? ນີ້ໆ ສຳມະໂນຄົວຕົວນີ້ມັນກັອບໄວ້ເດ້. ເຂົາຕ້ອງການແບບນີ້ ໃບຢັ້ງຢືນທີ່ຢູ່. ນີ້ໆ ໂຮງງານຫັ້ນເດ້ ຕ້ອງການໃຫ້ໄດ້ແບບນີ້ຈັ່ງຮັບໄດ້ຫັ້ນເດ້. ໂອ້ ຈັກໄປເຮັດແບບໃດບໍ່ຮູ້ ໄປເຮັດຢູ່ໃສບໍ່ຈັກ. ຫັ້ນເດ້ ຖ່າຍແລ້ວຮູບກໍໄດ້ນີ້. ອ້າວ ອັນນ້ອງລາວບໍ່ໄດ້ບອກບໍ່ວ່າເຮັດວຽກຫຍັງ ວຽກຫຍັງ? ຈັກ ມາມື້ວານເຂົາກໍນອນແລ້ວ. ກໍນອນແລ້ວ 11 ໂມງເດ້ ມາຄືນ 11 ໂມງ. ຊິໄປເຊັນ. ເຈົ້າອ່ານໜັງສືເປັນບໍ່? ບໍ່ ບໍ່ເປັນນະ ມັນບໍ່ຈັກ ແລ້ວແຕ່ເພິ່ນອີ່ຫຍັງກໍໄດ້ ອ່ານຫັ້ນແຫຼະ ເພິ່ນອ່ານເອງຫັ້ນແຫຼະ ໄປໃສກໍໄດ້ ບໍ່ຈັກໄດ້ ບໍ່ໄດ້ຮູ້ ບໍ່ເຂົ້າໂຮງຮຽນແຕ່ນ້ອຍເດ້. ບໍ່ ບໍ່ຈັກ ຊື່ໆຢູ່ເດ້. ຈັ່ງໃບສະໝັກງານນັ້ນແຫຼະ ເພິ່ນຂຽນວ່າ ອັນນີ້ເປັນໃບຢັ້ງຢືນເພິ່ນວ່າ. ເຈົ້າຕ້ອງຖາມນ້ອງເພິ່ນວ່າ ເຮັດອີ່ຫຍັງເນາະ. ເຮັດວຽກຫຍັງ ເຂົາຕ້ອງການແບບນີ້ໄດ໋. ໂຮງງານຫຍັງ ຄັນບໍ່ມີແບບນີ້ເຂົາບໍ່ເອົາ. ໄປສະໝັກລ້າໆນະ. ແມ່ນແຫຼະ ເພາະວ່າຄັນແບບວ່າເຮົາເຮັດຜິດເຮັດຫຍັງມາແຫຼະ ມັນຍາກເດ້ ຕາມໂຕຍາກ ວ່າອີ່ຫຍັງຍາກແຫຼະ. ແລ້ວແຕ່ລູກຫັ້ນແຫຼະຈັກ. ເກັບໄວ້. ຄືປາຊັ້ນ ປຽບທຽບຊັ້ນແຫຼະ ເຈົ້າກໍໄດ້ ປຽບທຽບຊັ້ນແຫຼະ. ເຮັດຢູ່ຫັ້ນກໍອອກແມ່ນບໍ່? ເຮັດຢູ່ນີ້ກໍອອກ ມີແຕ່ອອກກັບອອກເດ້. ບໍ່ໄດ້ໝັ້ນຄົງຫັ້ນນະ ວ່າຄິດວ່າ ຫາເງິນເພື່ອຊິໄດ້ເນາະ. ກໍສູ້ຊົນໄປຊະກ່ອນ. ແມ່ນ. ບໍ່ ເປັນໃຈບໍ່ອົດທົນແລ້ວ ແລ້ວຫັ້ນນະ. ໂດຍ. ແລ້ວຢູ່ຫັ້ນເດ້ ຄືປາກໍໄດ້ ປຽບທຽບຢ່າງອີປາ ອັນດຽວກັນແຫຼະ ອັນດຽວກັນ. ໂດຍ. ກໍເບິ່ງຄັກແລ້ວລະ ທາງນີ້ກໍອັນດຽວກັບອີປາ ອີປາກໍອັນດຽວກັບກຸກກີ້ ກຸກກີ້. ແລ້ວແມ່ກໍໄປແລ້ວ ແມ່ກໍໄດ້ເຮັດໄດ້ຊະ ມັນພໍແຕ່ຊ່ຳນີ້ແຫຼະ. ໂດຍ. ລູກກໍໄດ້ຊ່ຳນີ້. ມີແຕ່ນ້ອງປູປາໄດ້ຢູ່ເຮືອນນະຕິ? ມີແຕ່ນ້ອງປູປາໄດ້ຢູ່ເຮືອນ ເພາະມັນຢູ່ເອງ ເຮືອນເອງ ເຮືອນມັນເອງ. ໂດຍ. ຄັນເວົ້າຜິດກັນກະເຮືອນຂ້ອຍ ບໍ່ແມ່ນເຮືອນເຮົາແມ່ນບໍ່? ແມ່ນເຮືອນເຈົ້າແຕ່ຜ່ານມາເດ້. ດຽວນີ້ວ່າເຊົາແລ້ວນັ້ນໄດ໋ ບໍ່ຈັກ. ດຽວນີ້ກໍຍັງຜິດກັນຢູ່ ດຽວນີ້ຫັ້ນໄດ໋. ບໍ່ຖືກກັນໄດ໋ ແມ່ກັບລູກກໍໄດ້ ຊັ້ນ ວ່າຜິດກັບນ້ອງປູປາໄດ້ ຈັ່ງວ່າໜີອອກ. ນ້ອງປູປາມີສິດກະແລ້ວແຕ່ ຄືຊື່ເພິ່ນວ່າແມ່ນບໍ່? ກໍຢ່າມັນ ຂ້ອຍໄປແບບນີ້ມັນວ່າ. ໄປມັນວ່າ ກັບຜູ້ນ້ອຍນັ້ນ ລະຍອມອອກໄປເອງແລ້ວເນາະ. ໄປ. ໂດຍ. ຢ່າມັນຢູ່ເຮືອນມັນ ມັນວ່າ. ສ່ຽວກໍແມ່ນຂອງມັນຢູ່ ຄຳໃດກໍບໍ່ເຮືອນມັນຫັ້ນນະ. ໂດຍ. ຜູ້ຫຼັກຜູ້ໃຫຍ່ກໍມອບໃຫ້ມັນ. ຍ່າງອອກເອງບັດນີ້ຕິ. ແບບນັ້ນໄດ໋ ມັນຄິດ ມັນກໍເວົ້າຢູ່ແຕ່ລະມື້ນັ້ນ ສ່ຽວເພັນກໍໄດ້. ໂດຍ. ຄັນເວົ້າກໍແບບນີ້ ລູກກໍໄດ້ ບໍ່ຟັງຄວາມກໍຢ່າ. ອັນນີ້ແຫຼະ ແມ່ຄືກັນນີ້ ບອກກໍແບບນີ້ແຫຼະ ฉัນບໍ່ຟັງຄວາມແຫຼະ ມີແຕ່ໄປເນາະ ບໍ່ໄດ້ຢູ່ເຮືອນ ມີແຕ່ເຈົ້າຂ້ອຍນີ້ນີ້ ມີສອງຄົນນີ້ແຫຼະຢູ່ ຈະໝ່ຳຈະມິນີ້. ເສຍແຕ່ບັກຊ້າງຫັ້ນ ອັນນີ້ໝາ ກໍນັບມາແລ້ວ. ກິນຫຍັງນະ? ເຂົ້າປຽກ ເຂົ້າປຽກເສັ້ນນີ້ບໍ່? ກໍເອີ້ນອ້າຍນຶກວ່າເຮີ້ຍ. ກິນ ກິນ ເປັນແຊບ ເຂົ້າປຽກເອື້ອຍແຫຼະ ເອື້ອຍເມເດ້. ໂດຍ. ເອົາມາແຕ່ໂຮງໝໍບໍ່ໄດ້ກິນ ແຕ່ວ່າອັນນີ້. ຈະເອົາຢູ່ບໍ່ແມ່ເຂົ້າປຽກ? ເອົາຫັ້ນແຫຼະລູກເອີຍວ່າ. ແມ່ຊິອຸ່ນເອົາໄວ້ໃຫ້ເດັກນ້ອຍກິນວ່າ. ປົງລົງແລ້ວລູກໝໍ້ນັ້ນນະ. ຖືວ່າຕອນນີ້ກໍຂາດແຄນຫຼາຍຢ່າງແລ້ວຕອນນີ້ເນາະ. ຫຼາຍຢ່າງ ບໍ່ຢາກເວົ້າຫຍັງວ່າ. ເລື່ອງເຂົ້າເລື່ອງນ້ຳຫຍັງ. ຄັນຄິດກໍຈົນຖືກຄິງໄຄພຸ້ນແຫຼະເຈົ້າ. ຖືກຄິງໄຄ. ຖືກແລ້ວ ຄິດເລື່ອງເງິນເລື່ອງຄຳ ບໍ່ວ່າໃຜເນາະ. ເຮົາກໍຢືນຜູ້ດຽວເຮັດແນວໃດ? ແມ່ນ. ຄືວ່າລູກຊ່ຳນີ້ກໍຍັງອາໄສບໍ່ໄດ້ ບໍ່ໄດ້ເດ້ 16 ປີນີ້ແລ້ວເດ້. ກຸກກີ້ນະບໍ່? 16 ປີນີ້ແລ້ວ. ອັນນີ້ແຫຼະຄົນເຮົາ ໃຊ້ບໍ່ໄດ້ກໍໄດ້ ໃຊ້ໄດ້ກໍເອົາແມ່ 500,000 ເອົາແມ່ລ້ານໜຶ່ງແມ່ນບໍ່? ໂອ້ ເຫຼືອໃຈຂະໜາດລູກອາໄສບໍ່ໄດ້ນີ້ນະ. ບໍ່ຢາກເຫັນພຸ້ນແຫຼະປະ ບໍ່ຄິດເຫັນແມ່ຫັ້ນນະ. ຄິດວ່າແມ່ລ້ຽງແຕ່ນ້ອຍເນາະ. ບໍ່ຄິດແລ້ວແບບນີ້. ຄັນຄິດກໍ ໂອ້ຍ. ໄປຫາເຮັດການໝັ້ນຄົງ ວັນລະ 50 ພັນກໍຢ່າມັນ ເດືອນໜຶ່ງກໍໄດ້ເດ້ລ້ານປາຍເນາະ. ໄປຍື່ນໃຫ້ແມ່ຊະລ້ານໜຶ່ງ ເພາະວ່າຊື້ຢູ່ຊື້ກິນເດ້ ພາໂຕກິນຄືເກົ່າ. ບໍ່ ເຜີໆກໍໄປຢູ່ນຳເຂົາເລີຍຫັ້ນເດ້ ບໍ່ໄດ້ມາຢູ່ໃນນີ້ເລີຍໄດ໋. ບໍ່ ກໍຢ່າມັນແຫຼະ ຢ່າມັນ. ເຮົາບອກບໍ່ໄດ້ລະຢ່າ ໄປ ປ່ອຍໄປ ປ່ອຍຕາມ ຢູ່ແຕ່ແຄ່ໃນນີ້ແຫຼະ ນ້ອງສອງຄົນນີ້ແຫຼະ ໄປໄດ໋ ເສື້ອຜ້າກໍຮຸບໄປ. ໂອ້ ມາໄປໄດ້ ເສື້ອຜ້າ ດຽວນີ້ນະ ບໍ່ໄດ້ຢູ່ນີ້ ບໍ່ ບໍ່ໄດ້ຢູ່ 3 ເດືອນນີ້ແລ້ວ. ສະແດງວ່າໄປເຖິງແລ້ວຊັ້ນເນາະ ໄປແຕ່ເຫິງ 3 ເດືອນນີ້ແລ້ວ. ແຕ່ບິດກໍເຮັດການໃນນີ້ນີ້ ເຮັດໃນນີ້ອອກ ໃຫ້ຂ້ອຍ 200,000 ເງິນນັ້ນ ເຮັດໃນນີ້ນັ້ນ. ໃກ້ຫັ້ນກໍໄປແຕ່ງລົດແຕ່ງຫຍັງ ລົດຫັ້ນເດ້ ລົດອີ່ຫ້າງຫັ້ນເດ້. ແລ້ວກໍຕໍ່ມາກໍໄປເຮັດນີ້ໃຊ່ ໄປເຮັດໂຮງງານກະເປົາ ເຮັດໂຮງງານກະເປົາຫັ້ນ 100,000 ຂ້ອຍໄດ້ເງິນນຳນັ້ນ. ໃກ້ຫັ້ນກໍໄປໃສບໍ່ຈັກ ຂາດແດ່ໄປທາງແດ່ເດ້. ມັນບໍ່ໄດ້ເຕັມດອກ ກໍຢ່າ ແນວໃຊ້ບໍ່ໄດ້ເດ້ ລູກນີ້ບໍ່ໄດ້. ໂດຍ ແຕ່ເຮົາບໍ່ເວົ້າຫຼາຍຫັ້ນນະ ເວົ້າຫຼາຍເດກໍປວດສະໝອງໄດ໋. ແມ່ນ ຢ່າມັນ ຄິດໃນໃຈນີ້ພໍແລ້ວ ຄິດວ່າລູກນີ້ເບິ່ງໄດ້ ເຮົາກໍຍອມມົນນົບເນາະ ໃຫ້ເຂົາຮຸ່ງເຮືອງໄປມື້ໜ້າ. ຄິດວ່າເບິ່ງບໍ່ໄດ້ແລ້ວກໍຢ່າ ບໍ່ຕ້ອງເວົ້າຫຍັງຫັ້ນນະ. ໂດຍ ໃຫ້ເທວະດາເພິ່ນເບິ່ງ ເທົ່ານັ້ນຈົບ ກໍປ່ອຍວາງກໍຢ່າແຫຼະ. ແມ່ນ ບໍ່ໄດ້ແລ້ວ ຄັນວ່າໄດ້ນີ້ກໍສາທຸຫັ້ນນະ. ຄະແນນເພິ່ນກຸ້ມຕົວເອງເພິ່ນກໍຢ່າ. ແມ່ນ ຄິດວ່າຊ່ວງນີ້ຍັງຄິດບໍ່ໄດ້ບໍ່ ຫາກໍອາຍຸ 16 ເນາະ. ແລະຕໍ່ໄປກໍອາຍຸ 18 ຫຼື 20 ນະ ເອົ້າ ເບິ່ງໂຕນີ້ນະ ຄັນເບິ່ງບໍ່ໄດ້ກໍຈົບໄປຊະ ບໍ່ເວົ້າຫຍັງບັດນີ້ ໄປໃສປ່ອຍໄປໂລດບັດນີ້. ໂດຍ ສອນມາກໍບອກອີ່ຫຍັງ ລູກເອີຍ ຊັ້ນຈັ່ງຊີ້ ເຮັດກໍເຮັດເປັນເຮັດຫັ້ນນະ ອັນນີ້ເຮັດບໍ່ນັ້ນອອກ ເຮັດບໍ່ນີ້ອອກ ເຮັດໄດ້ ຢາກເລາະ ມັນກໍເລາະ ມັນກໍເງິນໄດ້ເຂົ້າໄດ້ແມ່ນບໍ່? ອັນນີ້ ຢູ່ໃສກໍເປັນຢູ່ຫັ້ນນະ ບໍ່ແມ່ນຊິວ່າຫ່ວງບໍ່ໃຫ້ຢູ່ຫັ້ນຢູ່ນີ້ ຢູ່ກໍເປັນຢູ່ ຫາເງິນ ໂດຍ ສົ່ງໃຫ້ແມ່ ຍື່ນໃຫ້ແມ່ 200,000 ແມ່ກໍດີໃຈແມ່ນບໍ່? 500,000 ກໍດີໃຈຫັ້ນນະ. ອັນນີ້ບໍ່ເດ້ 200,000 ມື້ເທື່ອ ເຫຼືອ 100,000 ໂອ້ຍ ເຫັນວ່າກໍໄດ້ ໃຫ້ລຸງຫຼາຍນະກວ່າ ຢ່າ ຖ້າເບິ່ງ 17 18 ຫັ້ນນະ. ໂດຍ ຖ້າເບິ່ງແຫຼະ ແມ່ເຮັດແບບນີ້ແຫຼະນີ້ ປັດປີໜ້າໄປຄືເຮັດບໍ່ໄດ້ເດ້ແບບນີ້ເດ້. ແມ່ນ ເຮັດບໍ່ໄດ້ແຫຼະ ເຖົ້າໄປເລື້ອຍໆເດ້. ອາຍຸຫຼາຍຂຶ້ນ ຈັກຊິວ່າຈັ່ງໃດ. ໄປເບິດແລ້ວຫັ້ນ ເອົາໄປ. ໂອ້ ໄປໝົດເລີຍເນາະ ບິນເບິດແລ້ວ. ເມື່ອຍເດ້ເທເອີຍ ຈັກຂ້ອຍຊິໄປໃສ ຈະຄິດໄປຄິດມາ ອັນນັ້ນຮຽກວ່າຄິດໄປຄິດມາໄດ້ ຈັກແລ້ວ ຟັງເບິ່ງປີນີ້ປີໜ້າ. ຄັນຂ້ອຍແບບແຂງແຮງແດ່ກໍບາງເທື່ອຂ້ອຍກໍຊິໜີຫັ້ນນະ ປີໜ້າຢູ່ດີມີແຮງ. ໜີໄປໃສອີກ? ໂອ້ ໜີໄປພຸ້ນແລ້ວ ໄປເມືອງໄທພຸ້ນແລ້ວ. ນີ້ຊິໄປຢູ່ບໍ່? ໄປຫາລ້າງຖ້ວຍລ້າງບ່ວງ ໄດ້ຢູ່ ໄດ້ ຂ້ອຍນະໄດ້ຢູ່ເດ້ ໄປເຮັດງານບອກງານບ້ານ. ລູກເຕົ້າຜູ້ນ້ອຍເດ້ຊະ. ອັນນັ້ນນີ້ປີນີ້ຍັງເປັນຫ່ວງເຂົາຢູ່ປີນີ້ນັ້ນ ຢ່າມັນອົດເອົາແຫຼະໄປ. ຍັງປະບໍ່ໄດ້ປີນີ້ຕິ? ປີນີ້ຍັງປະບໍ່ໄດ້. ຊິໄປໄດ້ໃນໃຈຫັ້ນນະ ໃຫ້ໃຜເບິ່ງກໍເບິ່ງໃນນີ້ຫັ້ນນະ ໃນເຮືອນຫັ້ນນະ ໃຫ້ເຂົາເບິ່ງ ແລ້ວກໍເອົາເງິນໃຫ້ເຂົາ ຄິດແນວນີ້ ຈ້າງເຂົາ. ແມ່ນ ຄິດອັນນັ້ນໄດ໋ ຂ້ອຍຄິດໃນໃຈຫັ້ນ ແບບນີ້ຂ້ອຍບໍ່ລອດແລ້ວ ບໍ່ໄຫວແລ້ວ ພື້ນນີ້ນັ້ນ ບໍ່ໄຫວໄດ໋. ມັນໜັກເດ້ ເຮົາແຮ່ງອາຍຸລົງແຫຼະ ຂ້ອຍຈະຄິດແນວນີ້ ໂດຍໃນໃຈຂ້ອຍນັ້ນ. ຫາເດ້ ເຫັນແລ້ວບໍ່ຫາ? ໃຫ້ມີຜູ້ເບິ່ງຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ ໃຫ້ມີຜູ້ໜຶ່ງຢູ່ໃນນີ້ ຫາເຂົານັ້ນແຫຼະ ບໍ່ແມ່ນຫາດອກ ເອົາເງິນໃຫ້ເຂົາແຫຼະເນາະ. ເຂົາຈຶ່ງຢູ່ເດືອນຕໍ່ເດືອນ ເດືອນຕໍ່ເດືອນ. ຝາກເງິນມາໃຫ້ຕິ? ແມ່ນ ໂຕເຮົານີ້ຊິໄປຮັບຈ້າງແລ້ວໄປ. ແນວໃດກໍຊິໄປບໍ່? ເຄີຍໄປຢູ່ ປີໜ້າພຸ້ນແຫຼະໄປ. ລາວເວົ້າເອົາຊື່ບໍ່? ຮະ? ຊິໄປບໍ່ ລາວເວົ້າ ຊິໄປນີ້ແຫຼະ ຄວາມເມື່ອຍຊື່ບໍ່ຈັກ. ໄປເດ້ ເມື່ອຍເດ້. ກໍຂໍໃຫ້ມັນວິດໂຕນີ້ຊະກ່ອນຫັ້ນນະ ນີ້ບໍ່ໄຫວແລ້ວ ນີ້ເມື່ອຍແທ້ໆເດ້ ຖ່ານນີ້ນະ. ມີແຕ່ໄມ້ໃຫຍ່ໆ. ໂດຍ ເມື່ອຍເລີຍໄດ໋. ອັນນັ້ນຍັງວ່າເປັນຫ່ວງຊຸມນີ້ແລ້ວນີ້. ຍັງນ້ອຍຢູ່ຕິ? ຄັນມີຜູ້ເບິ່ງຜູ້ແຍງແດ່ ກໍຊິໄປ ຢ່າມັນໄດ໋ ຊິໄປລອງເບິ່ງ. ໂດຍ ລອງເບິ່ງ ແບບເຮົາເສຍເງິນເນາະ ເຮັດບັດເຮັດຫຍັງຫັ້ນນະ. ກະວ່າຢູ່ບໍ່ໄດ້ ມັນບໍ່ໄດ້ບໍ່ ປະມານ 5-6 ເດືອນຊີ້ນະ. ບ່ອນເຄີຍພຸ້ນແຫຼະ ບ່ອນເຄີຍຢູ່ຫວ່າງຫັ້ນນະ. ໂດຍ ຊ່ອຍພັດທະນາການບໍ່ ຈັ່ງໃດ ໄປລອງເບິ່ງ ເພິ່ນເຮັດຫຍັງແດ່ດຽວນີ້ຫັ້ນ ຫວ່າງຫັ້ນນະ ຮ້ານເສີມສວຍ ຫວ່າງຫັ້ນນະ. ຮ້ານເຈ້ລັດສະໝີຫັ້ນນະ. ໂດຍ ເຖົ້າແກ່ນັ້ນ ຍັງຈື່ໄດ້ຢູ່. ໄທພຸ້ນນະບໍ່? ຢູ່ໄທພຸ້ນ ຢູ່ກຸງເທບນັ້ນ. ໝ່ອງເຈົ້າເຄີຍເຮັດແຕ່ກີ້ນະ? ໝ່ອງເຈົ້າເຄີຍເຮັດແຕ່ກີ້ນະບໍ່? ເຮັດແຕ່ກີ້ນະ. ເພິ່ນຈື່ບໍ່ຈື່ກໍເວົ້າສູ່ເພິ່ນຟັງຫັ້ນແຫຼະ ເພາະວ່າຕອນນັ້ນບໍ່ເປັນແບບນີ້ເນາະ. ເພາະວ່າຈະເປັນລູກນ້ອງເພິ່ນແຕ່ກີ້ບໍ່? ໂດຍ ແມ່ນແລ້ວ. ເຈົ້າຮ້ານເພິ່ນເຈັງແລ້ວຈັກ? ຈັກ ບໍ່ຮູ້ ແຕ່ວ່າດອກດອລາກໍໄປແຕ່ງໜ້າໃນຫັ້ນໝົດໄດ໋. ເພິ່ນເປັນຮ້ານໃຫຍ່ເດ້. ຈັກປີແລ້ວຍ້ອນໄປ? ໂອ້ຍ ຫຼາຍປີແລ້ວ. ຮອດບໍ່ 20? ຫຼາຍປີແລ້ວ ບໍ່ຮອດດອກ ປະມານ 18 19 ນີ້ປະ. 18 19 ປີ. ປ້າ ຈະໄປຕາຍແລ້ວບໍ່ຈັກ ພໍ່ຄົນນີ້. ຈັກແລ້ວ ບໍ່ຮູ້ໄດ໋ ບໍ່ຈັກ ບໍ່ມີໃຜໄດ໋ ລູກສອງຄົນ. ເພິ່ນກໍໄດ້ ຍິງໜຶ່ງຊາຍໜຶ່ງ. ຢູ່ນຳເພິ່ນດີໄດ໋ ແບບ ໃສ່ເຮົາກໍໄດ້. ແຕ່ເຈົ້າຄັນໄປ ຊິໄປໝ່ອງເກົ່າຫັ້ນບາດນີ້. ລອງເບິ່ງບ່ອນຫັ້ນ ແລ້ວກໍຄັນວ່າ ຄົນເຮົາກໍບໍ່ຮູ້ເນາະ ວ່າເປັນແບບໃດຫັ້ນນະ ຄັນວ່າຢູ່ດີມີແຮງກໍສາທຸຫັ້ນນະ ເພິ່ນກໍໄດ້. ໂດຍ. ລອງເບິ່ງແລ້ວ ບໍ່ມີໃນຫັ້ນກໍໄປບ່ອນໃໝ່ຫັ້ນນະ ຊິໄປລ້າງຖ້ວຍລ້າງບ່ວງ ຄິດໃນໃຈໄດ້ ເປັນຫຍັງບໍ່ໄດ້. ຮ້ານອາຫານຊັ້ນແຫຼະຕິ. ແມ່ເປັນແມ່ບ້ານຍັງໄດ້ຢູ່ເດ້. ຍັງໄດ້ຢູ່ ເຮົາກໍກິນຢູກກິນຢາ ໄປຊັ້ນແຫຼະ ໃຫ້ແຂງແຮງແດ່ ຈະເລັກຈະນ້ອຍກໍໄດ້. ໂດຍ. ມີຂອງຢູ່ຂອງກິນຄູ່ມື້ ເຮົາກໍມີແຮງເນາະ. ແມ່ນ. ອັນນີ້ຂາດເຂີນ ບາງເທື່ອອີ່ຫຍັງຊິກິນກໍບໍ່ມີ ໄປຫາໜໍ່ໄມ້ຫັ້ນເດ້. ກໍໄດ້ກຳໜຶ່ງສອງກຳກໍແກງ ຊີວິດຫັ້ນນະ ບາງເທື່ອກໍປາທູ. ບາງເທື່ອນີ້ພັດບໍ່ມີຮອດໝ່ອງຊິຫາເນາະ. ໂອ້ຍ ມັນບໍ່ມີ ບາງເທື່ອກໍລົງໄປພຸ້ນກໍໄດ້ຢູ່ຖ້ວຍໜຶ່ງຫັ້ນເດ້ ລົງໄປຫາຢູ່ຫຼັກ 10 ຫັ້ນ ບ່ອນເກົ່າ ຍັງລົງໄປຢູ່ເດ້. ຍັງບໍ່ໝ່ອງເກົ່າຢູ່ຕິ. ແຖວອັນຕູ້ພັນຫັ້ນເດ້. ລົງໄປຢູ່ ກໍໄດ້ຢູ່ເປັນຖ້ວຍ ໄດ້ຢູ່ ກໍພໍໄດ້ແກງ. ໂດຍ. ລົງໄປແລ້ວກໍໄດ້ແລ້ວກໍມາ. ແຖວນີ້ແລ້ວແຫຼະເນາະ ບໍ່ມີຫຍັງແລ້ວ. ເມື່ອຍເດ້. ຄັນຍາມໜໍ່ໄມ້ກໍຍັງວ່າ ຍາມໜໍ່ໄມ້ກໍພໍໄດ້. ແຖວນີ້ເຂົາຫ່ວງ ເຮົາກໍຂໍຊື້ນຳເພິ່ນ. ແຖວພຸ້ນເຂົາບໍ່ຫ່ວງເດ້ຜູ້ ບ່ອນ ບໍ່ຫ່ວງແລ້ວແຖວພຸ້ນ ແຖວທົ່ງນາພຸ້ນເດ້ ແຖວພຸ້ນ. ແຖວພຸ້ນ ກໍໄປຫາ ພໍໄດ້ຢູ່ ພໍໄດ້ຢູ່. ຄັນຍາມນີ້ແລ້ວແລ້ວ ຈະຫາກິນຫຍັງແລ້ວ? ຍາມນີ້ມັນແຫ້ງ ໂອ້ຍ ກັບກະປູໄດ້ຢູ່ ເຂົາຈະມີໄປມື້ນັ້ນກະ ກະປູ ທົ່ງນາກະປູ ແລ້ວກໍຜັກຊົມຕັງຄົມຫັ້ນນະເຖ. ພໍໄດ້ຢູ່ ຫາໄປແບບນີ້ແຫຼະ ກິນໄປ. ໂດຍ. ຂໍແຕ່ມີເຂົ້າ ແລ້ວບັດເຂົ້າກໍບໍ່ມີຊິໄດ້ບັດນີ້ແມ່ນບໍ່? ເຂົ້າ 2 ໂລບໍ່ 3 ໂລບໍ່ ຈັ່ງຊີ້. ແລ້ວໄດ້ກິນເປັນຫຍັງເຂົ້າອີກບັດນີ້ຕິ? ຍັງເຂົ້າແລ້ວ ເຂົ້ານີ້ ໂອ້ ທີ່ສຸດ ສຳຄັນທີ່ສຸດ. ເຂົ້ານີ້ຄືອັນດັບໜຶ່ງເລີຍ. ບໍ່ວ່າເຂົ້າເຈົ້າ ບໍ່ວ່າເຂົ້າໜຽວ ກິນໄດ້ໝົດແມ່ນບໍ່ ເຂົ້າຫັ້ນເດ້. ບໍ່ຕິດອກຫັ້ນນະ ກິນໄດ້. ແມ່ນ. ຂໍແຕ່ມີ ຕາຍຍັງວ່າ ໂອ້ຍ. ໃຊ່ ຄືວ່າອັນເຂົາຊິປູກໝາກໂມ ບໍ່ໄດ້ໄປອັນປູກຂອງເຂົາບໍ່? ບໍ່ໄດ້ ສະຫງັດຕິ່ງນະ. ສະຫງັດຕິ່ງບໍ່? ບໍ່ ບໍ່. ເຈົ້າໄປຈັກມື້ກໍມື້ນັ້ນນະ? ມື້ນັ້ນຫັ້ນ. ກໍໄປເອົາອ້ອຍຂຶ້ນລົດກໍສອງມື້ເນາະ ສາມມື້ເນາະ. ເອົາອ້ອຍຂຶ້ນລົດນີ້ ໂອ້ຍ ມັນໜັກໄດ໋. ໄດ້ວັນ 180,000. ແປວ່າໄປຂຸດຫຼັກຮົ້ວຫັ້ນວັນ 150,000. ໂດຍ. ແລ້ວກໍແລ້ວໄດ໋ບັດນີ້. ເບິດບັດນີ້ຕິ. ເບິດແລ້ວ. ຄືວ່າຊິຈ້າງປູກໝາກໂມໝາກມີ ວ່າຊິຈ້າງປູກໝາກໂມ ຈັກແລ້ວ ຈັກກໍວ່າອ້ອຍນີ້ມັນຕາຍໝົດແລ້ວ. ຢ້ານ ວ່າຕາຍໝົດແລ້ວ ອ້ອຍຫັ້ນເດ້ ຕາຍແລ້ວເຂົາບໍ່ຈ້າງມັນນີ້ ເພາະວ່າເຂົາກໍຫຼຸບເນາະ. ມັນບໍ່ຂຶ້ນ ຈັກເປັນແນວໃດຫັ້ນນະ. ເອົ້າ ຄົນປູກຫັ້ນນະ ມັນບໍ່ຊຸ່ມບໍ່ນັ້ນແລ້ວ ມັນຍາມແລ້ງ ມັນແຫ້ງ. ມັນແຫ້ງ. ອໍ ເຖິງຊິໄປຈ້າງແລ້ວງຽບໄດ້ຫັ້ນ ຄັນຈ້າງກໍໄດ້ຍິນດອກຫັ້ນນະ. ຈະເຮັດຫຍັງບັດນີ້? ຄືໄດ້ຍິນ ແບບນີ້ແຫຼະນີ້ ລູກນ້ອຍວ່າເຂົາຊິຈ້າງເຮັດຕູບເຮັດຫຍັງ ປູກໝາກໂມໝາກມີວ່າ. ບໍ່ວ່າດອກ ເຂົາເປັນຜູ້ຊາຍເນາະ ເຂົາເຮັດໄດ້ເລື້ອຍເດ້. ເຮົາເປັນຜູ້ຍິງ ເຂົາບໍ່ເອົາ. ເອົາແຕ່ຊຸມເພິ່ນ. ສ່ຽວດວງກໍບໍ່ເອົາ ຂ້ອຍກໍບໍ່ເອົາ ເພິ່ນນະຫົວໜ້ານັ້ນ. ເອົາແຕ່ຜູ້ຊາຍ. ໂອ້. ພັນເຊືອກດຶງເອົາກໍຢ່າ ຢ່າເພິ່ນແຫຼະ ເພິ່ນເປັນຜູ້ຈ້າງກໍຢ່າ. ແມ່ນ. ເຈົ້າກໍຢຸດລົງໄປສາມສີ່ມື້ນັ້ນນະ. ນັ້ນທີ່ວ່າແຕກກັນສະຫຼຸບຜູ້ປ່ວຍ ສ່ຽວເພັນກໍລົງໄປພຸ້ນ ມັນກໍບໍ່ມີແນວເຮັດເດ້. ເຮັດໄດ້ຊະ ຢູ່ໄປນີ້ແຫຼະ. ເຮັດຕາມອາຊີບເຮົາເຄີຍເຮັດນີ້ແຫຼະເນາະ. ເທົ່ານີ້ແຫຼະນີ້ ອົດທົນສູ້ໄປແລ້ວ ມື້ໜ້າກໍຊື້ອີກຫັ້ນເດ້. ຈັກລົດຈັກແນວໃດນີ້ແຫຼະ ເຮັດໄດ້. ແມ່ນ. ເຮັດໄປນີ້ແຫຼະ. ເຜົາຈູດກ່ອນໜ້ອຍໜຶ່ງກໍຊ່າງມັນ ພໍໄດ້ເຈັດແປດສອບກໍເອົາ ເພາະວ່າຢາກເສຍທີ່ວ່າເປັນເດືອນແລ້ວເດ້. ໂດຍ. ຈະໄດ້ເພິ່ນມາເກັບຍັງອີກສາມສີ່ມື້ນັ້ນນະ. ມາແລ້ວເຖິງເວລາເດືອນໜຶ່ງເດ້. ເດືອນລະແສນ ລະແສນຕິ. ເທົ່າໃດເກາະ 47 ເດືອນແມ່ນບໍ່? ບໍ່ 17 ເດືອນ. 17 ເດືອນ. ລ້ານເຈັດ. ປີປາຍເນາະ. ປີ 7 ເດືອນ. ປີ 7 ເດືອນ. ບໍ່ໄດ້ ປີປາຍ. ປີປາຍກໍຖືກເລີຍ. ຄົບປີໜຶ່ງ 12 ເດືອນເນາະ. ປີໜຶ່ງ 12 ເດືອນ. ຄັນບໍ່ຕິດ ຖືກ ຜູ້ຄົນໄດ້ຕິດ ເຮືອນຫຼັງນີ້ກໍຕິດເດ້. ເຮັດໄດ້ຈ້ະ. ຕິດໝົດ ເຮືອນຫຼັງໃດກໍໄດ້ ທາງພຸ້ນກໍຕິດພຸ້ນ ແຖວເຂົາຊາວພົນນີ້ເດ້. ປະໂຕບໍ່ໄດ້ຕິດ ເຮັດໄດ້ຈ້ະ. ໃນບ້ານກໍຕິດໝົດຫັ້ນ. ຈັ່ງຊັ້ນໄດ໋ ພໍ່ບ້ານໄດ້ພາມາກໍໄດ້ ພາເພິ່ນມາກໍໄດ້ຫັ້ນນະ. ໃຊ້ແບບໃດເບິ່ງດູຫາ. ຄັນວ່າສົມມຸດວ່າເປັນເນາະ ເພິ່ນກໍຮັບ ເພິ່ນຮັບໄດ້ ຮັບທຸກສິ່ງທຸກຢ່າງ ເພິ່ນຮັບ. ຢ່າວ່າ FC ເພິ່ນຢາກເບິ່ງຢາກຮູ້ວ່າມັນເປັນຈັ່ງໃດ. ນີ້ແບບນີ້ແຫຼະ. ກໍມີ FC ຫຍັງເພິ່ນຢາກຜ່ອນຢາກຫຍັງໃຫ້ຈັກ. ສາທຸເນາະ ເຫັນວ່າກໍໄດ້. ນີ້ບໍ່ລົດຈັກນະ ລົດຈັກແຕ່ງບໍ່? ເພິ່ນບໍ່ໄດ້ໄປບໍ່? ລົດ ແມ່ນແລ້ວ ລົດຈັກຫັ້ນແຫຼະ ລົດຈັກອັນຜົວໄປເລື້ອຍໆຫັ້ນແຫຼະ. ໂອ້ ນີ້ບໍ່? ບໍ່ຢາກເວົ້ານະ. ແບບດຽວກັນເຮືອນຫັ້ນແຫຼະນີ້ນະ ເຮືອນເຮົາກໍຕິດຄືກັນ. ນັ້ນ ເຫັນບໍ່ ບໍ່ວ່າເຮືອນໃຜເທ້ເອີຍ. ຊິໃຫ້ແມ່ຢູ່ຈັ່ງໃດ? ຫັ້ນເດ້. ເຈົ້າ ເພິ່ນກໍບອກຢູ່ບໍ່ວິທີເຊັກແຕ່ລະເດືອນນະ? ບໍ່ໄດ້ ບໍ່ໄດ້ຮູ້ໄດ໋ ບໍ່ໄດ້ບອກນະ. ບໍ່ໄດ້ບອກໄດ໋. ເອົ້າ ເປັນແບບໃດບາດນີ້? ຫື? ຮະ? ເປັນແບບໃດ ບາດນີ້? ເອົ້າ ວິທີເຊັກມັນກົດອັນນີ້. ໂອ້ ແຕ່ລະເດືອນນະໄດ໋ ມັນດີດ ເຫັນບໍ່? ໂອ້ ພະເຈົ້າ ຄຳວ່າມັນດີດນີ້ແມ່ນມັນປົກກະຕິ. ນີ້ ແບບເອົາຂຶ້ນແບບນັ້ນແລ້ວກໍກົດຕົວນີ້ບໍ່? ແມ່ນ ກົດຕົວນັ້ນ ຕົວເຫຼືອງຫັ້ນ. ເພິ່ນຊິໃຫ້ເຊັກແບບວ່າ ສົມມຸດເດືອນໜຶ່ງນີ້ເຊັກເທື່ອໜຶ່ງ. ໂອ້. ມີແຕ່ນັ້ນມັນເຫຼືອນະ. ເຊັກແບບໃດ? ກົດຕົວນັ້ນ ຄັນມັນດີດແມ່ນປົກກະຕິ ລອງກົດເບິ່ງ. ສົມມຸດຕົວນີ້ຕິດຂັດກະຄືວ່າບໍ່ໄດ້ໃຊ້ແມ່ນບໍ່? ແມ່ນ. ໂອ້ ບັດນີ້ເຈົ້າຊິເອົາຂຶ້ນ ເຈົ້າກົດຕົວນີ້ ຕົວສີຟ້ານະ. ແລ້ວກໍຂຶ້ນແມ່ນບໍ່? ບໍ່ ຕົວນັ້ນເດ້ ປຸ່ມສີຟ້ານີ້. ອັນນີ້ບໍ່? ນັ້ນແຫຼະ. ອັນນີ້ບໍ່? ກົດແບບນີ້ເລີຍ. ກົດເລີຍ. ເອົາຂຶ້ນບັດນີ້. ປົກກະຕິບາດນີ້. ແບບນີ້ເນາະ. ສົມມຸດວ່າໄຟດູດໄຟຫຍັງມັນກໍຕັດຫັ້ນແຫຼະນີ້. ເອົ້າ ແນວໃດຄືບໍ່ ກົດລົງໂລດ. ກົດລົງໂລດ. ນັ້ນເດ. ເຂົາກໍບໍ່ໄດ້ບອກນະ ແທນທີ່ຈະບອກແດ່ເນາະ. ເພິ່ນກໍບໍ່ໄດ້ບອກ. ອັນນັ້ນລະເຮືອນຫຼັງນີ້ແບບບອກເຈົ້າອີ່ຫຍັງແດ່ວ່າຊັ້ນ. ບໍ່ໄດ້ບອກ ຍັງຕິດ ຢ້ານລືມຢູ່ ເພາະວ່າມັນມືດເດ້. ຈັກຄົນມາຕິດ? ມາຕິດຫັ້ນມືດແລ້ວ. ໂອ້ ເພິ່ນພ້າວແດ່ເນາະ. ເພາະວ່າລາວບໍ່ບອກ ບໍ່ໄດ້ບອກ ຈັ່ງຊີ້ແຫຼະວ່າ. ກໍປອດໄພແຫຼະ ມັນໄຟຊັອດໄຟຫຍັງກໍບໍ່ຢ້ານບາດນີ້. ໂອ້ ໃນເຮືອນເຮົາກໍມັນດູດແມ່ເຮົານີ້ກໍມັນຕັດເອົາໄດ້. ສົມມຸດວ່າສາຍໄຟ ໄຟໄໝ້ໄຟຫຍັງມັນກໍຕັດປຶບເລີຍ. ແນວນີ້ແຫຼະ. ຜ້າແຕກກໍຕັດລົງເອງເລີຍ ຜ້າແຕກແຮງ. ເບິ່ງນະ ມັນໄປບໍ່ໄດ້ນັ້ນ ປະຕູກໍໄດ້. ໂອ້ຍ ພໍແລ້ວ. ກໍດີແຫຼະ ຕິດຕັ້ງໄວ້ເຊຟຕີ້ ມັນເກີດມາແລ້ວກໍເກີດບັນຫາມາແລ້ວມັນຍາກ ແກ້ໄຂບໍ່ໄດ້ນຳຫຼັງ. ບໍ່ໄດ້ແລ້ວ ຈະໄປຄິດພາຍຫຼັງນີ້ບໍ່ໄດ້ໄດ໋. ດີແຫຼະ ຕິດໄວ້ນະ ປ້ອງກັນ. ພໍແລ້ວ ຈັ່ງໃດກໍອົດເອົາເລີຍໄປ ສູ້ຊົນໄປນີ້ແຫຼະ. ເຮັດໄດ້ ຊີວິດຂອງເຮົາ ຮອດຍາມດຳນາໄວໆ ຂະໜາດ ໂອ້ຍ ຍັງເຫິງໆດອກ ດຳນາຍັງບໍ່ໄດ້ຮອດສົງການ. ໂອ້ຍ ຍັງບໍ່ໄດ້ຫວ່ານຮອດກ້າ. ຍັງຈັກເດືອນຍາມດຳນານີ້? ຍັງຫຼາຍຢູ່. ຍັງຮອດບໍ່ 3-4 ເດືອນ? ສົງການຍັງບໍ່ໄດ້ຜ່ານເດ້. 3 ເດືອນ. ຄັນວ່າເດືອນໜ້ານີ້ສົງການຄືຢູ່ເດ້ ວ່າຊິນັບໄດ້ເນາະ. ເດືອນ 6 ຫັ້ນເດ ເດືອນ 7 ກໍຫວ່ານກ້າແລ້ວ. ໂອ້ຍ ຕາຍ ຢ່າໄປຫາເດ້ ໄດ້ເງິນເດ້. ກົນມັນນະຍາມນີ້ກໍ ໃຜຈ້າງ ໃຜກໍບໍ່ຈ້າງເນາະ. ບໍ່ໄດ້ ຈະຄ່ອຍກົນເອງ ເຂົາວ່າແນວນີ້. ໃຈນີ້ກົນເອງ. ເອົາມັນທັງໝົດນີ້ ຄືວ່າຫຼາຍເດ້ ພວກເຈົ້າ ຊຸມເຈົ້າເປັນຄົນນ້ອຍນະ. ບໍ່ນາ ເຂົາກໍເຊີຍຢູ່ນະ. ເຊີຍຢູ່. ເຂົາກົນເອງນະເນາະ. ກົນເອງ ລາຄາມັນກໍຖືກເນາະ. 3000 ເດ້ ປີກາຍນີ້ຈັກລະ 1500 ຢູ່ບໍ່ໄດ້. ປີກາຍ ປີນີ້ແຫຼະຊິຫຼວງຫຼາຍແດ່. ປີນີ້ໃຄແດ່ ປີນີ້ຕິ. ເຂົາເຮັດເອງ ພີ່ໆນ້ອງໆເຂົາຫັ້ນແຫຼະ ເຂົາຊ່ອຍກັນຫັ້ນນະ. ໂດຍ. ແລ້ວເຮົາຖາມກໍບໍ່ໄດ້ເອົາແລ້ວ ເຂົາວ່າ. ກົນເອງໝົດເລີຍຕິ. ແລ້ວໄປ. ຢູ່ບັດນີ້ແບບນີ້ແຫຼະ ສູ້ຊົນແບບນີ້ແຫຼະ. ໂດຍ. ນີ້ກໍພໍນີ້ເອົາຢາເຈົ້າ. ຢູ່ຍາກຢູ່ດອກແບບນີ້. ໂດຍ. ເງິນນີ້ 200,000 ພໍໄດ້ຊື້ຢູ່ຊື້ກິນ. ສາທຸວ່າ. ໂດຍ. ໃຫ້ດີມີແຮງລູກເອີຍ ໃຫ້ໂຊກໃຫ້ລາບເນາະ ປີໃໝ່ເນາະ. ໂດຍ. ປີໃໝ່ປີເມືອງ ກໍຢູ່ດີມີແຮງ. ໃຫ້ຢູ່ດີມີແຮງເດີ ຜູ້ຫຼັກຜູ້ໃຫຍ່ເພິ່ນມາຊ່ວຍກໍໄດ້. ໂດຍ. ໃຫ້ຕົນສົງສານ ສາທຸ ໃຫ້ຮຸ່ງເຮືອງໄປເມືອໜ້າເດີລູກເດີ ໃຫ້ຈະເລີນໄປເມືອໜ້າກ້າວໜ້າ ການງານຫຍັງກໍໄດ້. ໂດຍ. ຂໍໃຫ້ຮຸ່ງເຮືອງໄປເມືອໜ້າ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ລູກໃຫ້ເຕົ້າໄດ້ສິ່ງນັ້ນເດີເທເດີ ເງິນຄຳກໍໄດ້ລູກເອີຍ ຈັ່ງໃດກໍໄດ້. ໂດຍ. ເພື່ອຊິໄດ້ກໍພໍແຮງ 200,000 ລູກເອີຍ ເຂົ້ານ້ຳຈຳປາກັນ ເຂົ້າກັນນີ້ ເຂົ້າເຈົ້າມັນທຳມະດາໄດ້ແພງ. ໂດຍ. ແພງ ໂລລະ 20 ລູກເອີຍ ໂລລະ 18. ເຂົ້າເຈົ້າແພງກວ່າເຂົ້າໜຽວເນາະ. ໂອ້ຍ ກວ່າ. ແຕ່ວ່າແຊບ ເຂົ້າເຈົ້ານີ້ແຊບໄດ໋. ກິນຫັ້ນ. ໂດຍ. ອີ່ມຄືກັນ ຈັ່ງຊີ້ແຫຼະ ຊີວິດແມ່ກໍແບບນີ້ແຫຼະ ເຮັດແນວໃດຊະ. ຄິດໄປໄດ໋ ຄິດ ບາງເທື່ອກໍຖືກຄິດໄຂ້ ຖືກຄິດໄຂ້ ຄິດເດ້ເຈົ້າກໍໄດ້. ແມ່ນແຫຼະ ຄັນບໍ່ຄິດພໍໄປພໍມານີ້ ເວລາເຮົາໂຊກກໍມີໄດ໋ ບໍ່ແມ່ນຊິວ່າຄົນເຮົາຕ້ອງຄິດເນາະ ມື້ຕໍ່ມື້ ບໍ່ແມ່ນຊິວ່າ ໂດຍ. ເຮົາຄິດວ່າຫາຢູ່ຫາກິນເຮັດແນວໃດເດ້ ຂ້ອຍຈັ່ງຊັ້ນຈັ່ງຊີ້. ພາລະຫຼາຍແຮງ ຄິດຫຼາຍແຮງປວດຫົວເນາະ. ນັ້ນແຫຼະ ຈຶ່ງວ່າແຮງໄຂ້ແຮງໜາວແລ້ວ. ເຈົ້າກໍໄດ້ຊັ້ນທົດໆແລ້ວ. ໃຊ່ ຄືວ່າອັນສາວນີ້ລາວໄປຫາເງິນ ລາວໄປແລ້ວບໍ່? ບໍ່ໄດ້ ບໍ່ໄດ້ໄປເດ້. ເພິ່ນຈັ່ງໃດບຸ ຈັກເດືອນໃດແລ້ວ. ສະໝອຍມີໄປໃສຊັ້ນ ໄປວຽກບໍ່? ເປີດໄຟນີ້ຕະຫຼອດ ເພິ່ນໄປເຮັດກິນ. ໄປຮັບຈ້າງເຮັດກິນໃຫ້ເຂົາຫັ້ນເດ້. ໂອ້ ເປັນແມ່ຄົວ. ຢູ່ແຕ່ແຂກລະວ່າ ໄປໝູ່ບ້ານມື້ຊືນພຸ້ນແຫຼະ. ໄປໄກເດ້. ຊິເຮັດກິນນີ້ ຊິເຮັດກິນໝູ່ບ້ານນີ້ ນີ້ວັນທິດເດ້. ໄປແຕ່ມື້ຊືນນີ້. ໄປເຮັດກິນ ເລື່ອງເມືອງໄທນີ້ບໍ່ຈັກຄືກັນຫັ້ນນະ. ໂດຍ. ຈັ່ງໃດບຸ ເພິ່ນຊິໄປເດືອນໃດ ເພິ່ນເບຣກແນວໃດບຸ ບໍ່ໄດ້ໄປແນວໃດ. ໂດຍ. ຈັ່ງໃດ ເພິ່ນຄິດເດືອນໜ້າເດືອນຮືພຸ້ນລະວ່າຫັ້ນນະ ປະມານນີ້ແຫຼະ. ໂດຍ. ຍິນເພິ່ນເວົ້າຢູ່. ມີບັນຫາກໍຫາໄປກ່ອນ ເພິ່ນວ່າແນວນີ້ ນາງຈິດຫັ້ນ. ໂດຍ. ບໍ່ວ່າໃຜເນາະ ໃຜຄືກັນເລື່ອງເງິນ. ແມ່ນ. ຍອມແລ້ວ ບໍ່ດີ້ນລົນນີ້ບໍ່ໄດ້ແລ້ວ. ຍອມ ເຖົ້າກໍຊ່ຳເຖົ້າແລ້ວບໍ່ນີ້. ແຖມ ໂອ້ຍ ເພິ່ນມີຕົນສົງສານເນາະເທເນາະ. ມີຕົນສົງສານໄດ໋ ໃຫ້ເພິ່ນຢູ່ດີມີແຮງຫຍັງວ່າ. ໂດຍ. ແມ່ກໍໄດ້. ເອົາ ໂອເຄ ສະບາຍດີເດີ ໂດຍ ຊິຈົບຄລິບເດີ ໂດຍ ບັດນີ້ເດີ ໂດຍ ຈັ່ງໃດກໍສູ້ໆ ວ່າແຫຼະ ເຈົ້າກໍໄດ້ ຄ່ອຍເປັນຄ່ອຍໄປ. ເພິ່ນກໍເບິ່ງກໍແຍງເບິ່ງໄດ໋ນີ້ ບໍ່ປະໝາດເພິ່ນໄດ໋. ບໍ່ຕ້ອງຄິດຫຼາຍ. ເຂົ້າລູກເອີຍ ເຈົ້າກໍໄດ້ ຄ່ອຍແກ້ໄຂບັນຫາໄປຫັ້ນແຫຼະ ຄ່ອຍເຜົາຖ່ານເຜົາຫຍັງຂາຍໄປຫັ້ນແຫຼະ. ໃຫ້ສຸຂະພາບແຂງແຮງ ສູ່ຜູ້ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສິ່ງໃດກໍໄດ້ ເງິນຄຳເຂົ້ານ້ຳແບບນີ້ແຫຼະ ເພິ່ນມາຊ່ອຍມາຊ່ວຍລູກເອີຍ ຈັ່ງໃດກໍໄດ້ ກໍໄດ້ກິນຫຼາຍເດືອນຫຼາຍມື້ ໂອ້ ໄດ້ຫຼາຍຢູ່ແລ້ວນີ້ໄດ໋. ໂດຍ. ໄດ້ແລ້ວ ຈູດຕົວນີ້ແລ້ວ ແລ້ວກໍຜ່ານຕົວນັ້ນເດ້ ເຂົ້າມີກິນແລ້ວເດ້ ກໍໃຊ້ໜີ້ເດ້. ໂດຍ. ແລ້ວຄ່າໄຟຟ້າມາອີກນີ້ ມາໄປແລ້ວ 51 ເນາະ ຈ່າຍໄປແລ້ວຫັ້ນເດ້. ມັນຫຼາຍຢ່າງ ອັນນັ້ນອັນນີ້ ອັນນັ້ນອັນນີ້ຫັ້ນນະ. ໂດຍ. ເລື່ອງລູກນີ້ກໍຊິບອກໃຫ້ເຊົາເດ້ ໄປໂຮງຮຽນນີ້ບໍ່ໄດ້ເດ້. ບໍ່ໃຫ້ເຂົ້າແລ້ວນີ້ປີໜ້ານີ້. ເອົ້າ ວ່າແນວນັ້ນບັດ ບໍ່ໄດ້. ແນວໃດຊິເປັນໜັງສື ເດືອນນີ້ກໍ 5 ແສນແລ້ວນີ້ ປີນີ້ 5 ແສນແລ້ວນີ້ ສອງຄົນ ເທີມ ຄ່າເທີມເດ້. ຄົນລະ 250,000 ແລະປີໜ້າອີກນີ້ຄົນລະ 3 ແສນນີ້ ຂຶ້ນໄປເລື້ອຍໆນີ້. ກໍສອງຄົນນີ້ກໍ 6 ແສນແລ້ວນີ້. ບັດຊົງອີກເດ້ ບັດເສື້ອອີກເດ້ ບາດນີ້. ອ້າວ ເຈົ້າ ບັດເກີບອີກເດ້ບາດນີ້. ບາດນີ້ຊິໃຫ້ລູກຢ່າເຂົ້າໂຮງຮຽນບາດນີ້. ຢ່າ ບັກຈະໝ່ຳນີ້ຢ່າ ເຊົາຊະ ບັກຈະມີມັນບໍ່ເຊົາ ຢ່າມັນ. ຊິເວົ້າກັບຄູຫັ້ນນະ ວ່າຄູເປັນແນວໃດ ຮັບຢູ່ບໍ່ ຊິເວົ້າແນວນັ້ນ. ເສື້ອກໍບໍ່ມີຊື້ ປ້າບໍ່ມີປັນຍາແລ້ວ ຊົງກໍບໍ່ມີປັນຍາຊື້ໃຫ້ມັນ. ໂດຍ. ເກີບກໍບໍ່ມີປັນຍາຊື້ໃຫ້ມັນ ເປັນອີ່ຫຍັງທຸກສິ່ງທຸກຢ່າງ ຊິວ່າແນວນັ້ນ. ມັນຊິມອບໃຫ້ຄູໄດ໋ ແລະ ອັນກິລານີ້ ຊົງກິລາ ເສື້ອກິລາ ຄູຊື້ໃຫ້ໄດ໋. ເພິ່ນອີ່ຕົນນະ ແລ້ວກໍເກີບ ມີຫຍັງນະ ເກີບອັນເຕະບານນະເດ້ ເກີບທີ່ມີຫຍັງເປັນຕຸ່ມທາງຫຼັງ ທາງພື້ນມັນຫັ້ນນະ. ເຂົາເອີ້ນເກີບຫຍັງນະ ເກີບດຸມ ນັ້ນ ກໍເພິ່ນຊື້ໃຫ້ຫັ້ນເດ້. ອັນນີ້ປີໜ້ານີ້ມອບໃຫ້ເພິ່ນບໍ່ຈັກນີ້. ແມ່ບໍ່ໄຫວແລ້ວ ມອບໃຫ້ເພິ່ນດູແລເລີຍບາດນີ້. ແມ່ນ ຍອມ ຍອມແລ້ວ ບໍ່ໄຫວ. ໂດຍ. ບັກຜູ້ດຽວພໍ ມັນເອົາໃຈໃສ່ເດ້ ຈິມมี่ເດ້. ເອົາໃຈໃສ່ ເອົາໃຈໃສ່ບໍ່ ຈະໝ່ຳນີ້ ເອົາໃຈໃສ່ບໍ່ເອົາກໍຢ່າມັນ ໃຫ້ອອກຈະໄປ ໃຫ້ມີຜູ້ດຽວຈົບ. ບໍ່ໄຫວຕິ? ບໍ່ໄຫວລູກເອີຍ ບໍ່ໄດ້. ຊົງມັນກໍນ້ອຍ ມັນປີໜ້າມັນບໍ່ ເສື້ອກໍນ້ອຍຫັ້ນເດ້. ມັນໃຫຍ່ໄປເລື້ອຍໆເດ້ ບັດຄ່າເທີມອີກເດ້ ບັດຄ່າເຂົາເກັບຫັ້ນເກັບນີ້ອີກເດ້ຫັ້ນນີ້. ໂດຍ. ກໍທຳມະຊາດເຮົາເຂົ້າໃຈ ບໍ່ແມ່ນເຮົາບໍ່ຮູ້ຫັ້ນນະ. ປົກກະຕິຢູ່ແລ້ວ ຄູ່ຄົນແນວນັ້ນລູກເອີຍ. ໂດຍ. ອາການວ່າຂອງຂວັນອັນນັ້ນເດ້ ຂອງຂວັນອັນນີ້ ຂອງຄູເດ້ ເມື່ອເຊົ້ານີ້ກໍແຟັບໄປເດ້ຫັ້ນ. ສະບູໄດ້ເດ້ຫັ້ນ. ໂດຍ. ໂອ້ຍ ບໍ່ໄຫວ ບໍ່ໄຫວ ຍອມ ຍອມ ປວດຫົວ ບໍ່ໄດ້ ບໍ່ໄດ້. ບໍ່ຄິດຫຼາຍ ບໍ່ຄິດຫຼາຍ. ບໍ່ ບໍ່ ຄ່ອຍອັນນັ້ນໄປ. ໂດຍ. ເອົ້າ ຈົບເທົ່ານີ້ແຫຼະຊະເດີ ບາດນີ້ເດີ. ດຽວມື້ໜ້າ ໂດຍ ມື້ໃນຊິເຂົ້າມາຫຼິ້ນນຳໃໝ່. ສະບາຍດີ FC ເພິ່ນແດ່ບາດນີ້. ໂດຍ ສະບາຍດີເດີ ໂດຍ ທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ ທີ່ມາເບິ່ງມາແຍງເລື່ອງເຂົ້າເລື່ອງນ້ຳເງິນຄຳ ກໍຂໍໃຫ້ຈະເລີນໄປມື້ໜ້າ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຜູ້ຫຼັກຜູ້ໃຫຍ່ກໍໄດ້ ເພິ່ນມາຊ່ວຍມາຊ່ວຍສຳລັບມື້ນີ້ ຈັ່ງໃດກໍສາທຸ ຕໍ່ບຸນຕໍ່ຄຸນ. ສາທຸ. ສະບາຍດີ. ໂດຍ.